ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍຢູ່ບ້ານເນາະ. ນີ້ ດຽວນີ້ຄືກຳລັງຊິອອກເດີນທາງເນາະ ຊິພາພີ່ນ້ອງເນາະ ຂຶ້ນເມືອສວນເນາະ ວ່າໄລຍະທາງຈາກບ້ານໄປສວນໄກເທົ່າໃດ. ຜູ້ໃດທີ່ແບບວ່າເຄີຍເບິ່ງຄລິບເກົ່າອາດຈະຮູ້ ແຕ່ວ່າຜູ້ໃດທີ່ຍັງບໍ່ເບິ່ງເນາະ ກໍສາມາດມາເບິ່ງຄລິບໃໝ່ໄດ້ເນາະ. ດຽວນຸ່ນກໍຊິພາພີ່ນ້ອງເນາະ ເດີນທາງໄປສວນຂອງເຮົາເນາະ ຈາກບ້ານເມືອຮອດສວນເນາະ. ມື້ນີ້ກໍເຮົາກໍຈະເມືອເຮັດກິດຈະວັດປະຈຳວັນຂອງເຮົາໃນຍາມແລງເນາະ ຄືເກືອເປັດ ເກືອໄກ່ ເກືອໝູ ເກືອສັດລ້ຽງຂອງເຮົາແຫຼະ ທຸກຢ່າງເນາະ ຢູ່ພຸ້ນ. ເພາະວ່າຢູ່ພຸ້ນຫັ້ນບໍ່ມີຜູ້ໃດຢູ່. ມື້ນີ້ກະອີ່ພໍ່ອີ່ແມ່ ແລ້ວກະນຸ່ນນ້ອງຊາຍເນາະ ພາກັນເມືອເຮືອນເນາະ ເມືອເສຍບ່ອນອັນກ້າເຂົ້າເນາະ ເສຍຫຍ້າບ່ອນກ້າເຂົ້າຫັ້ນນະ. ຫາຍກະແລ້ວເນາະ ກະກຽມວ່າຊິກ້າເຂົ້າແລ້ວ ເພາະວ່າກະເລີ່ມເຂົ້າລະດູຝົນເນາະ ເລີ່ມມີນ້ຳມີໃນແລ້ວ ແລ້ວກະບ່ອນໃດກະເຂົາເຈົ້າກໍເລີ່ມແປງຮ່ອງເມືອງ ແປງບ່ອນອັນທີ່ແບບວ່າກັກຂັງນ້ຳເນາະ ທີ່ແບບວ່າປ່ອຍຢູ່ນາຫັ້ນນະ ເລີ່ມແລ້ວເນາະພີ່ນ້ອງ. ຕອນນີ້ຄືນຸ່ນກຳລັງຊິພາພີ່ນ້ອງເນາະ ຂຶ້ນເມືອສວນຂອງເຮົາ. ດຽວເສັ້ນທາງຊິດີບໍ່ດີສ່ຳໃດເນາະ ກໍໄປເບິ່ງນຳກັນເນາະພີ່ນ້ອງ ເພາະວ່າກະດົນແລ້ວບໍ່ໄດ້ພາພີ່ນ້ອງຂີ່ລົດຂຶ້ນເມືອສວນ ເພາະວ່າຫຼາຍຄົນອາດຈະຄິດວ່າສວນຂອງນຸ່ນນະ ມັນຢູ່ພູບໍ່ ຢູ່ຜາບໍ່ ຢູ່ແບບຢູ່ບ່ອນໃດ ຢູ່ຈຸດໃດຫັ້ນນະ ເພາະວ່າມັນອາດຈະຊອກຍາກບໍ່ຫັ້ນນະ ຫຼືວ່າຊິໄປຊິມາມັນຫຍຸ້ງຍາກສ່ຳໃດເນາະ. ບາງຄົນກໍຢາກຮູ້ຈັກຫັ້ນນະ ກໍເລີຍຊິພາພີ່ນ້ອງເນາະ ລອງໄປເບິ່ງນຳກັນເນາະພີ່ນ້ອງ. ເຮົາກໍຈະມານຳລົດຄູ່ໃຈເນາະ ແວ່ນບໍ່ໄດ້ປ່ຽນ ຕົກລົດມື້ນັ້ນຍັງບໍ່ໄດ້ປ່ຽນເທື່ອ ປະໄວ້ນີ້ເນາະ. ນີ້ພີ່ນ້ອງ ດຽວຊິພາພີ່ນ້ອງເດີນທາງໄປສວນຂອງເຮົາເນາະ ວ່າສວນຂອງເຮົາເສັ້ນທາງເປັນປະມານໃດເນາະ. ອັນນີ້ກໍຈະເປັນບ້ານເຮືອນຢູ່ໃນໝູ່ບ້ານຂອງນຸ່ນເນາະ ຈະເປັນເຮືອນຫ່າງໆຈັ່ງຊີ້ແຫຼະ. ແຕ່ວ່າແຖວຕະຫຼາດນີ້ຈະເປັນເຮືອນໃຫຍ່ຢູ່ ແຕ່ວ່າແຖວນີ້ ແຖວຫາງບ້ານຄືນຸ່ນຢູ່ນີ້ກໍຈະເປັນແບບນີ້ແຫຼະ ຫ່າງໆ ຢູ່ຕິດຕາມແຄມເສັ້ນທາງເລກທີ 13 ເໜືອ ແລ້ວກໍຢູ່ຕາມພູຕາມຜາເນາະ ຄືຈັ່ງຊີ້. ສ່ວນຫຼາຍກໍຈະເປັນໜ່ວຍພູອ້ອມຮອບຢູ່ໃນໝູ່ບ້ານຫັ້ນນະ. ນີ້ ໂອ້ໂຫ ລົດແບບແປກຕາແມ່ນບໍ່? ນີ້ ສ່ວນຫຼາຍກໍຈະເປັນໝູ່ບ້ານແບບນີ້ເລີຍພີ່ນ້ອງ. ໝູ່ບ້ານນຸ່ນນີ້ ເຂົາເຈົ້າຍັງໃຊ້ນ້ຳລິນຢູ່ນີ້ ແຖວນີ້ກໍແມ່ນນ້ຳລິນເນາະ ນ້ຳແບບກັກຂັງຈາກທຳມະຊາດ. ນີ້ ຜູ້ໃດກໍເລີ່ມເຮັດນາແລ້ວ. ໂອ້ຍ ເຫັນເຂົາເຈົ້າໄຖນາແລ້ວເນາະ. ທາງຫຼັງໝູ່ບ້ານສ່ວນຫຼາຍມັນຈະເປັນກົກຢາງພາລາ ຫຼືວ່າເປັນພູເປັນຜາເນາະ. ແບບນີ້ກັນເລີຍ. ແລ້ວກໍເຂົາເຈົ້າກໍມັກອັນແຖວມັກຂາຍສັດປ່ານະພີ່ນ້ອງ. ນີ້ຈະຮອດແລ້ວ ແຖວເທິງນີ້ແຫຼະ. ແຕ່ວ່າເຂົາເຈົ້າຈະຂາຍໃນມື້ທີ່ມີສັດປ່າ ມື້ທີ່ບໍ່ມີກໍບໍ່ຂາຍເນາະ. ກໍຄືຈະເປັນແຖວນີ້ເລີຍແຫຼະ ແຖວທີ່ເຂົາເຈົ້າຂາຍສັດປ່າເນາະ. ອັນນີ້ ນີ້ເຂົາເຈົ້າຈະແຂວນຂາຍຕາມນີ້ ແຕ່ວ່າບາງມື້ສ່ວນຫຼາຍມັນບໍ່ມີເນາະ ບໍ່ມີສັດປ່າໃຫ້ຂາຍ ເຂົາບໍ່ໄດ້ໄປຊອກເນາະ. ນີ້ບ່ອນທີ່ເຮົາມັກມາຖ່າຍຕອນນັ້ນຫັ້ນນະ. ນີ້ເຂົາເຈົ້າຂາຍນ້ຳເຜິ້ງ ດຽວນີ້ບໍ່ມີສັດປ່າຂາຍແລ້ວ ຂາຍນ້ຳເຜິ້ງເນາະ. ນີ້ໝູ່ບ້ານກໍຈະເປັນປະມານນີ້ ເປັນໝູ່ບ້ານລຽບຕາມແຄມເສັ້ນທາງເນາະ ເສັ້ນທາງໃຫຍ່ເລີຍ. ນີ້ ອັນນີ້ເປັນເສັ້ນທາງໄປສວນເນາະພີ່ນ້ອງ. ນີ້ເສັ້ນທາງກໍຈະເປັນປະມານນີ້ເລີຍ ຈາກບ້ານໄປສວນເນາະ ປະມານ 5 ກິໂລເນາະ 5 ກິໂລ. ຂຸມ ມາຕອນກາງຄືນນະ ຕົກລົດແນ່ນອນ. ໂອ້ ບ້ານເຮືອນຈະຕິດລຽບຕາມແຄມເສັ້ນທາງຈັ່ງຊີ້ແຫຼະ ຈົນໃກ້ໆຊິຮອດສວນພຸ້ນແຫຼະພີ່ນ້ອງ. ແລ້ວກໍຈະມີອີກໝູ່ບ້ານໜຶ່ງຢູ່ສວນເນາະ. ໂອ້ໂຫ ເສັ້ນທາງ ຊ່ວງນີ້ລະດູຝົນກໍຈະປະມານນີ້ແຫຼະ ເສັ້ນທາງນະ ຂີ້ຝຸ່ນບໍ່ຫຼາຍປານໃດ ຂຸມຫຼາຍ. ນີ້ເຫັນບໍ່ ບໍລິເວນແບບ ອ້ອມຂ້າງເສັ້ນທາງມີແຕ່ພູຜາປ່າໄມ້ ບ່ອນເຂົາເຈົ້າເຮັດກະເສດເນາະ ເຮັດກະເສດ ແລ້ວກະແຖວໃກ້ໆນີ້ເປັນສວນຢາງ ສ່ວນຫຼາຍສວນຢາງຫັ້ນແຫຼະ. ຂີ້ຝຸ່ນ ຈົນແບບ ເມື່ອນຕາບໍ່ໄດ້ເລີຍ. ໜັກເນາະ ໜັກໜ່ວງພໍສົມຄວນພີ່ນ້ອງ. ຄ່ອຍຂີ່ເມືອເນາະ ຄ່ອຍສຸດໆ ນຸ່ນນະ. ຕັ້ງແຕ່ລົດລົ້ມຍາມນັ້ນເນາະ ບໍ່ກ້າຂີ່ລົດໄວ. ນີ້ ຕາມເສັ້ນທາງເນາະ ກໍຈະປະມານນີ້ ກ່ອນຊິຮອດສວນເນາະ. ຢູ່ສວນມັນຈະເປັນອີກໝູ່ບ້ານໜຶ່ງ ເປັນໝູ່ບ້ານນ້ອຍໆ ຢູ່ຫຼັງເຂົາເນາະ. ນີ້ ບໍລິເວນນີ້ກໍເຂົາເຈົ້າຈະເປັນສວນຂອງຄົນຢູ່ໃນໝູ່ບ້ານນັ້ນແຫຼະ ເປັນສວນບ່ອນເຂົາເຈົ້າເຮັດກະເສດ ເຮັດນີ້ເຮັດນັ້ນເນາະ. ສ່ວນຫຼາຍກໍຈະເປັນແຖວນີ້ແຫຼະ. ໃນທີ່ສຸດເຮົາກໍຂີ່ລົດມາເລື້ອຍໆເນາະ. ອັນນີ້ເປັນແຖວສວນເຮົາ ຂີ່ມາເລື້ອຍໆ ມາເລື້ອຍໆເນາະ. ນີ້ ເຮົາຈະຮອດສວນເຮົາແລ້ວ. ຢູ່ຕໍ່ໜ້າສວນເຮົາກໍຈະມີເປັນຮ້ານຂາຍຂອງເລັກໆ ເປັນເຮືອນ. ນີ້ ອັນນີ້ເນາະ ປະຕູຮົ້ວສວນເຮົາ. ຮອດແລ້ວ ມາຮອດປຶບເນາະ ຝົນກໍຕ້ອນຮັບເປັນຢ່າງດີເນາະ. ຕອນນີ້ຄືຟ້າມືດອຶມຄຶມເນາະ ເບິ່ງທາງໃດກໍມືດໆເນາະ. ດຽວນຸ່ນກໍຊິພາພີ່ນ້ອງເນາະ ໄປເກືອໝູ ແລ້ວກໍໄປເບິ່ງໝູນ້ອຍຂອງເຮົາ ເພາະວ່າກໍມີພີ່ນ້ອງທາງຝັ່ງໄທເນາະ ບອກວ່າໃຫ້ນຸ່ນພາໄປເບິ່ງແດ່ໝູນ້ອຍຂອງເຮົາວ່າໃຫຍ່ແລ້ວສ່ຳໃດເນາະ ຈົນຊິພໍຂາຍແລ້ວພີ່ນ້ອງ ເພາະວ່າມີຄົນມາຖາມແລ້ວວ່າຢາກຊື້ເນາະ ແຕ່ວ່າອີ່ພໍ່ຍັງບໍ່ຢາກຂາຍເທື່ອ ເພາະວ່າມັນຍັງບໍ່ໄດ້ລາຄາທີ່ຕົວເອງຕ້ອງການຫັ້ນນະ ກໍເລີຍລ້ຽງຕໍ່ໄປເນາະພີ່ນ້ອງ. ຕອນນີ້ຄືຊິພາພີ່ນ້ອງໄປເກືອໝູກ່ອນ ເບິ່ງ ອຸ້ຍ ສະພາບມືດໝົດເນາະ. ນີ້ ກຽມຊິມາເອົາຮຳກ່ອນ ເອົາຮຳ ຮຳກໍໄວ້ໃນເຮືອນ. ເກືອໜ້ອຍເອົາເນາະ ເກືອຫຼາຍແລ້ວກິນບໍ່ໝົດເນາະ ໂຕໝູມາກິນບໍ່ໝົດ. ຄືເຮົາເກືອປົກກະຕິຫັ້ນແຫຼະເນາະ ຈະໃສ່ຫົວອາຫານລົງໄປໜ້ອຍໜຶ່ງ. ໂຕໝູນ້ອຍເຮົາຈະໃສ່ຫຼາຍເປັນພິເສດໜ້ອຍໜຶ່ງເນາະ ແຕ່ໂຕໝູໃຫຍ່ເຮົາກໍໃສ່ທຳມະດາ. ກໍຄືນຸ່ນເກືອແຕ່ລະເທື່ອຫັ້ນແຫຼະ. ດຽວນີ້ຄືບໍ່ໄດ້ຊອຍອັນເປັນກົກກ້ວຍປ່າ ຫຼືວ່າເປັນບອນ ເປັນຫຍັງຫັ້ນນະ ເປັນຫຍ້າ ເປັນຫຍັງເນາະ ເພາະວ່າມັນບໍ່ມີແດ່ ແລ້ວເຮົາໄປຊອກມັນຍາກນະ ກໍເລີຍໄດ້ເກືອແຕ່ຮຳ ແລ້ວກໍໃສ່ຫົວອາຫານເອົາເນາະ. ອັນ 2-3 ປີກ່ອນນີ້ຍັງພາພີ່ນ້ອງຊອຍຕະຫຼອດເນາະ ແຕ່ວ່າດຽວນີ້ບໍ່ໄດ້ຊອຍແລ້ວເນາະ ເພາະວ່າເຮົາໄປຕັດມັນໄກເນາະພີ່ນ້ອງ. ດຽວຊິພາພີ່ນ້ອງໄປເກືອໝູກັນປະ. ນີ້ ເອົາຫົວອາຫານໝູ ເອົາອັນນັ້ນມາແລ້ວເນາະ ຊິມາເກືອໝູ. ນ້ຳກໍຄືເຮົາຈະໃສ່ນ້ຳກອກຢູ່ນີ້ເລີຍ ເປັນນ້ຳເຮົາຕໍ່ ວ່າໝູໄຫ້ແທ້ວ່າເນາະ ຮ້ອງບໍ່ແມ່ນໄຫ້. ເຮົາຈະໃສ່ນ້ຳກອກແບບຊີ້ເລີຍ ປະສົມ. ມັນຮ້ອງນີ້ຄືແຕ່ແບບບໍ່ໄດ້ກິນເຂົ້າປະມານ ບໍ່ໄດ້ກິນຮຳປະມານອັນອາທິດໜຶ່ງນີ້ ທີ່ຈິງເກືອຕອນເຊົ້າເນາະ. ຄົນ ຄົນ ໂຄເຣ ໂຄເຣ. ຍັງບໍ່ພໍນ້ຳ. ນີ້ອາຫານໝູເຮົາພ້ອມແລ້ວ ເຮົາຈະເອົາໄປເສີບຄົນລະຄຸ ຄົນລະຄຸເນາະ. ໂອ້ໂຫ ນີ້ ໝູຂອງເຮົາຄືຢູ່ໃນນີ້ມັນຈະມືດເນາະ. ເດ້ ໝູນ້ອຍເຮົາກໍຈະເປັນປະມານນີ້ແລ້ວ ຈະມີນ້ຳໃຫ້ພ້ອມເນາະ. ນີ້ ໃຫຍ່ແບບນີ້ແລ້ວ ອັນສາມໂຕທີ່ເຫຼືອເນາະ ນອກນັ້ນກໍຄືຕາຍໄປເບິດ. ບໍ່ມີຜູ້ໃດຖ່າຍໃຫ້ແລ້ວ ຖ່າຍຄົນດຽວພີ່ນ້ອງເອີຍ. ຈະໄດ້ຕັກຂີ້ໝູອອກໄປເນາະ ໝູນີ້ໃຫຍ່ລ້າໆເດ້. ຂີ້ໃສ່ບ່ອນຕົວເອງກິນ. ເນາະ ອັນນີ້ຕົວຜູ້ ຕົວດຽວເນາະ ໄດ້ເອົາອອກອາຫານເກົ່າເນາະ. ປະມານນີ້ແຫຼະພີ່ນ້ອງ. ນີ້ ອັນນີ້ເຮົາຈະຖອກ. ໂອ້ ເກັ່ງກວ່າເຮົາອີກ. ນີ້ເລີຍທຸກຄົນ ກໍຄືຫຼັງຈາກທີ່ເຮົາໄປເກືອໝູຢູ່ເທິງລົງມາເນາະ ຕອນນີ້ຄືຝົນຕົກໜັກເນາະ ຍັງຊິໄປເກືອໝູຢູ່ເທິງພູອີກໂຕໜຶ່ງ ແລ້ວກະຍັງຊິໄປເກືອເປັດອີກເນາະ ແລ້ວກະໄກ່ອີກ ຍັງບໍ່ໄດ້ເກືອ. ສະພາບຝົນມາແລ້ວພີ່ນ້ອງ ໄປໃສບໍ່ໄດ້ເລີຍບັດນີ້. ຕົກແບບໜັກໆ ໂອ້ໂຫ ມີຕາຟ້າລົມອີກເນາະພີ່ນ້ອງ. ໂອ້ ນີ້ແຫຼະຄືວິທີການທີ່ແບບວ່າເຮົາຖ່າຍຄລິບໃນຍາມນີ້ເນາະ ຈະເຈີຝົນ ຈະເຈີພາຍຸຕະຫຼອດ ແລ້ວກະໄຟຟ້າດັບເນາະ ຢູ່ໃນໝູ່ບ້ານນຸ່ນ. ບາງເທື່ອຈະລົງຄລິບປົກກະຕິ ບາງເທື່ອກໍອາດຈະບໍ່ປົກກະຕິເນາະ ຍ້ອນສາເຫດນີ້ແຫຼະ ບາງເທື່ອບໍ່ມີສັນຍານເນາະ. ຄືຈັ່ງຊີ້ເນາະ ຝົນຕົກຈັ່ງຊີ້ນະ ໄຟດັບອີກແລ້ວເນາະ. ໂອ້ຍເນາະ ແລ້ວມື້ນີ້ກໍຄືການຖ່າຍຄລິບຂອງນຸ່ນຄ່ອນຂ້າງແບບວ່າຫຍຸ້ງຍາກ ຍ້ອນຫຍັງ ບໍ່ມີອັນຄົນຈັບກ້ອງໃຫ້ຍາມແບບວ່າເຮົາເຮັດອັນວຽກທີ່ມັນຍາກໆເນາະ. ກໍຄືປົກກະຕິນະ ເຮົາຕ້ອງມີນ້ອງຊາຍ ຫຼືວ່າອີ່ແມ່ ຫຼືວ່າອີ່ພໍ່ ເຈີຜູ້ໃດໃສ່ຜູ້ນັ້ນໂລດເນາະ. ບໍ່ມີຕາກ້ອງເປັນຕົນເປັນໂຕ ບໍ່ມີຫຍັງເນາະ. ຕາກ້ອງຄືເຮົາ ຄົນຖ່າຍຄລິບຄືເຮົາ ອີ່ຫຍັງຄືເຮົາ ທຸກຢ່າງເນາະ. ແລ້ວບັດນີ້ຫຼາຍຄົນອາດຈະຖາມຫາວ່າຕາກ້ອງແມ່ນໃຜ ຕາກ້ອງແມ່ນແຟນບໍ່ ຫຼືວ່າແມ່ນນ້ອງຊາຍບໍ່ ຫຼືວ່າແມ່ນຜູ້ໃດ ຢາກຮູ້ຈັກຫັ້ນນະ. ພີ່ນ້ອງບໍ່ຕ້ອງຖາມເດີ ມື້ໜ້າຢາກຮູ້ຕາກ້ອງຂອງນຸ່ນຄືໄປໃສລະໃສ່ຄົນອື່ນໂລດ. ຂໍອະນຸຍາດເດີອ້າຍ ຖ່າຍຄລິບໃຫ້ແດ່. ຫ້ຳຝົນມາ ຫ້ຳຝົນມາ ເກືອໝູກ່ອນ ປ້າ ເປັດກ່ອນເນາະ. ເກືອກໍບໍ່ແລ້ວ. ເປັດກໍມາຖ້າກິນອັນ ຮຳກິນຫຍັງເນາະ. ນີ້ແຖວນີ້ກໍຈະເປັນແຖວເຮົາກຳລັງກໍ່ສ້າງຄອກໝູເນາະພີ່ນ້ອງ, ກຳລັງເຮັດຄອກໝູໃໝ່ເນາະ. ຊິລ້ຽງໝູນີ້ ເອົາແຕ່ໝູໂຕດຽວນີ້ມາຂັງຢູ່ພີ້ເນາະ, ເພາະວ່າອັນໂຕນີ້ຂັງຢູ່ລຸ່ມບໍ່ໄດ້ເນາະ, ມັນໃກ້ໆຊິເກີດລູກແລ້ວຫັ້ນນະ. ແລ້ວກະມັນກະຍາກເດ້. ໂອ້ຍ ຊິຂຶ້ນຈັ່ງໃດລະບັດນີ້ ສູງພຽງບ່ານູ້ນເນາະ. ມັນໃກ້ໆຊິເກີດລູກຢູ່ອັນຄອກລຸ່ມ ມັນຄອກນ້ອຍເນາະ. ເຂົ້າມາໃນຄອກເລີຍນີ້ ເກືອແບບຊີ້ແຫຼະ. ມັນໝານລູກໃຫຍ່ແລ້ວເນາະ, ໃກ້ໆຊິເກີດແລ້ວ. ເຮົາກໍເລີຍໄດ້ມາຂັງຢູ່ພີ້ເນາະ. ພີ້ມັນຄອກເກົ່າ ກຳລັງແປງເນາະ, ບໍ່ຮູ້ມື້ໃດຊິແລ້ວ. ເປັດກໍເຫຼືອແຮງເນາະ ມານຳກົ້ນຢູ່. ໂອ້ ຝົນກໍຕົກບໍ່ເຊົາພີ່ນ້ອງ. ຕອນນີ້ມາເກືອເປັດແລ້ວເນາະ, ເກືອເປັດ ແລ້ວກໍເກືອໝູແລ້ວເປັນທີ່ຮຽບຮ້ອຍເນາະ. ຕອນນີ້ຊິເມືອເບິ່ງໄກ່ເນາະ. ນີ້ເກືອເປັນທີ່ຮຽບຮ້ອຍແລ້ວ ກໍຊິມາເບິ່ງໄກ່. ນີ້ຢູ່ໃກ້ໆນີ້ແຫຼະ ເລົ້າໄກ່ເຮົາ. ໂອ້ ຝົນກໍຕົກຢູ່ເນາະ. ພີ່ນ້ອງ. ໂອ້ຍ ຍ່າງໄປໃສກໍຫ້ຳຝົນ ເກືອເປັດເກືອໄກ່. ນີ້ເລົ້າໄກ່ຂອງເຮົາ ນີ້ ເຮົາຈະໃສ່ເປັນຕຸ່ມແບບຊີ້ປະໄວ້ເນາະ. ນີ້ ໄກ່ບໍ່ຫຼາຍ. ໂອ້ຍ ມືດ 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 ບໍ່ເຫັນຫຍັງ. ໄກ່ມີປະມານ 10 ປາຍໂຕ 25 ໂຕເນາະ. ເຮົາກໍປະຫົວອາຫານໄວ້ແຖວນີ້ ປະມານນີ້ເນາະ. ໄກ່ນີ້ເຮົາຫວ່ານ ເມື່ອກີ້ເຮົາມາຫວ່ານອັນນັ້ນ ອັນນີ້ເຮົາຫວ່ານເຂົ້າປ່ຽນຫຍັງແລ້ວເນາະ ບໍ່ເຫັນເລີຍ. ໄກ່ໃນຄວາມມືດເນາະ ຢູ່ນອກກໍຍັງແຈ້ງຢູ່ ແຕ່ວ່າຝົນຕົກຈັ່ງຊີ້ແຫຼະ. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາເກືອເປັດເກືອໄກ່ ເກືອໝູເກືອໝາເຮົາແລ້ວເປັນທີ່ຮຽບຮ້ອຍເນາະ ເຮົາກໍຈະຍ່າງຂຶ້ນມາຖຽງນານ້ອຍຄອຍຮັກຂອງເຮົາເນາະ. ມາຮອດພີ້ແລ້ວພີ່ນ້ອງ ນີ້ ບັນຍາກາດຄືດີຄັກພີ່ນ້ອງເອີຍເນາະ. ນີ້ນະ ທ້ອງຟ້າກໍຄືມືດອຶ້ມຄຶ້ມເນາະ ຝົນຕົກຢອຍໆ. ບັນຍາກາດຢູ່ສວນເນາະ ເໝາະແກ່ການແບບນັ່ງຊິວໆນີ້ເນາະ ລົມເຢັນໆຈັ່ງຊີ້ເນາະ. ໂຫ ຜັກບົວອີ່ແມ່ເຫັນແຕ່ຂຽວໆ ພີ່ນ້ອງເນາະ ບໍ່ມີຜູ້ໃດຊື້ເນາະ. ປູກປະໄວ້ ມີຄົນຊື້ກໍຂາຍ ບໍ່ມີຄົນຊື້ກໍຄືແບບ ໂອ້ໂຫ ຖິ້ມໄວ້ຕົງນັ້ນແຫຼະ. ໂອ້ໂຫ ຕັ້ງກ້ອງເນາະ ນີ້ພີ່ນ້ອງ ໂອ້ຍ ກ່ອນຊິແລ້ວເນາະ ອັນ ເຮົາເກືອເປັດເກືອໄກ່ນີ້ມັນຄ່ອນຂ້າງລຳບາກເນາະພີ່ນ້ອງ ເພາະວ່າຝົນຕົກ ຝົນຕົກແລ້ວກະ ໂອ້ຍ ຍາກ ຍາກໃນການແບບລົງພູຂຶ້ນດອຍ ຍາກສຸດເນາະ. ແລ້ວກະຕອນນີ້ຄືເກືອເປັດເກືອໄກ່ອີ່ຫຍັງແລ້ວເປັນທີ່ຮຽບຮ້ອຍເນາະ. ມື້ນີ້ກະໄດ້ພາພີ່ນ້ອງເນາະ ມາເບິ່ງເສັ້ນທາງໃນການມາສວນຂອງນຸ່ນວ່າມາຫຍຸ້ງຍາກບໍ່ ຫຼືວ່າເສັ້ນທາງເປັນຈັ່ງໃດ ເພາະວ່າກະຫຼາຍຄົນກະຖາມຫາ ຜູ້ໃດທີ່ເຄີຍເບິ່ງວິດີໂອເກົ່າອາດຈະຮູ້ແລ້ວ ແຕ່ວ່າບາງຄົນເຂົ້າມາຕິດຕາມໃໝ່ ຫຼືວ່າຍັງບໍ່ໄດ້ເບິ່ງຫັ້ນນະ ອາດຈະບໍ່ຮູ້ເນາະ. ເສັ້ນທາງມານີ້ກະ ມັນກະຄ່ອນຂ້າງສະດວກແຫຼະ ເພາະວ່າມັນເປັນສວນທີ່ຢູ່ຕິດກັບເສັ້ນທາງເລກທີ 13 ເໜືອເນາະ ແລ້ວກະເຂົ້າມາມັນກະງ່າຍໆ ແຕ່ວ່າມັນຈະເປັນພູ ພູຢູ່ນີ້ມັນຈະບໍ່ມີນ້ຳເລີຍພີ່ນ້ອງ ແບບມັນຈະບໍ່ມີຫ້ວຍນ້ຳຫັ້ນນະ ມັນຈະເປັນນ້ຳຊຶມ ແລ້ວກະເຮົາມາຂຸດເຮັດໜອງປາເນາະ. ທຳອິດແລກໆນີ້ພໍ່ກໍຂຸດເປັນໜອງນ້ອຍເນາະ ດົນມາກໍເອົາແຮງງານ ແລ້ວກໍຈ້າງເຂົາເຈົ້າແດ່ມາຂຸດເນາະ ແຕ່ກ່ອນຫັ້ນແຫຼະມາຂຸດ ເພາະວ່າເຮົາຢູ່ນີ້ກໍໄດ້ປະມານ 8-9 ປີແລ້ວ. ຕອນນັ້ນມັນຈະເປັນດອຍທີ່ເຂົາເຈົ້າ ເປັນດອຍ ຫຼືວ່າເປັນບ່ອນເຂົາເຈົ້າປູກເຂົ້າ ປູກອັນສາລີ ປູກອັນນີ້ອັນນັ້ນແຫຼະ ແຕ່ວ່າເຂົາເຈົ້າຂາຍເນາະ ຂາຍໃຫ້ຄອບຄົວນຸ່ນ ກໍຊື້ ມັນບໍ່ໄດ້ແພງຕອນນັ້ນ ແຕ່ວ່າກະເຮົາບຸກເບີກເນາະ ເຮັດເປັນໜອງປາ ກ່ອນຊິໄດ້ໜອງປາ ແລ້ວກະລ້ຽງເປັດລ້ຽງໄກ່ຄືທຸກມື້ນີ້ກະ ໂອ້ຍ ໃຊ້ເວລາຫຼາຍປີ ເພາະວ່າເຮົາກະບໍ່ໄດ້ມີທຶນມີຮອນເນາະ ສ່ວນຫຼາຍກະອາໄສແຮງງານເຮົາແຫຼະ ກ່ອນຊິມາຮອດຈຸດນີ້ກະມັນບໍ່ໄດ້ແມ່ນເລື່ອງງ່າຍເລີຍພີ່ນ້ອງ. ກະມື້ນີ້ເນາະ ໄດ້ພາພີ່ນ້ອງມາເບິ່ງຮົ້ວສວນ ແລ້ວກະໃນການເດີນທາງມາຮົ້ວສວນຂອງນຸ່ນເນາະ ແລ້ວກະມາຮອດສວນກະ ໂອ້ຍ ຕ້ອນຮັບເປັນຢ່າງດີເລີຍພີ່ນ້ອງ. ຝົນຕົກຢະໆແຍະໆຢູ່ເນາະ ກະຖືວ່າຫ້ຳຝົນ ເກືອເປັດເກືອໄກ່ແລ້ວເປັນທີ່ຮຽບຮ້ອຍ. ຕອນນີ້ຄືນຸ່ນກະຊິມາແຕ່ງງິ້ວຄົວກິນໃນຍາມແລງ ເພາະວ່າກະຄືນຸ່ນວ່າຫັ້ນແຫຼະ ຕົນເປັນທີ່ເພິ່ງຂອງຕົນເນາະ. ຕອນນັ້ນມີນ້ອງຊາຍບໍ່ ມີອັນພໍ່ແມ່ບໍ່ ນຸ່ນກະໃຊ້ພໍ່ແມ່ຖ່າຍເນາະ ເພາະວ່າຫຼາຍຄົນອາດຈະຖາມຫາວ່າຕາກ້ອງຂອງເຮົາແມ່ນໃຜ ແມ່ນຜູ້ນີ້ບໍ່ ຜູ້ນັ້ນບໍ່ ຫຼາຍໆຄົນອາດຈະແບບເຂົ້າໃຈຜິດເນາະ ເພາະວ່າບາງຄົນກໍບໍ່ໄດ້ມີຕາກ້ອງເລີຍ ໄປແລ້ວກໍຂໍຄົນນີ້ຖ່າຍໃຫ້ໜ້ອຍໜຶ່ງ ຂໍຄົນນັ້ນຖ່າຍໃຫ້ໜ້ອຍໜຶ່ງ ກໍມັນກໍເປັນວິດີໂອໄປແລ້ວຫັ້ນນະພີ່ນ້ອງ. ກໍມັນກໍຖ່າຍຄົນດຽວຄ່ອນຂ້າງຍາກເນາະ ຄັນວ່າມີໝູ່ມີຄູ່ໄປນຳກັນມັນກໍໂອເຄເນາະພີ່ນ້ອງ. ຖືວ່າມື້ນີ້ກໍມາຄົນດຽວ ຢູ່ຄົນດຽວເນາະ ຕອນນີ້ກໍຄືຈະແຕ່ງກິນຕອນຫົວແລງແລ້ວພີ່ນ້ອງເນາະ. ມືດອຶ້ມຄຶ້ມເນາະ ຝົນຕົກຈັ່ງຊີ້ເນາະ ເໝາະແກ່ການນອນຫຼັບສະບາຍໆເລີຍ. ຖືວ່າຄລິບວິດີໂອນີ້ເນາະ ນຸ່ນກໍຊິໄດ້ປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ ໄປແຕ່ງກິນກ່ອນ. ນີ້ມາຮອດປະຕູສວນແລ້ວ ເຮົາກໍຈະ